ສາວລາວຈຳນວນຫ້າຄົນສູບຢາສູບໄຟຟ້າໃນສະຖານທີ່ບັນເທີງ. ສຸດທ້າຍເຈົ້າໜ້າທີ່ ປກສ ແຂວງຜົ້ງສາລີ ລວບໂຕມາສຶກສາອົບຮົມ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງສາວລາວຈຳນວນຫ້າຄົນເນາະ ຫຼືວ່າເປັນໄວລຸ້ນລາວນີ້ແຫຼະ ຈຳນວນຫ້າຄົນ ໄດ້ສູບຢາສູບໄຟຟ້າໃນສະຖານທີ່ບັນເທີງ ແລະ ລ່າສຸດເຈົ້າໜ້າທີ່ ປກສ ແຂວງຜົ້ງສາລີ ກໍໄດ້ລວບໂຕສາວທັງຫ້າຄົນມາສຶກສາອົບຮົມ. ເຊິ່ງວ່າເຫດການນີ້ເກີດຂຶ້ນເມື່ອວັນທີ 30 ມິຖຸນາ 2025 ທີ່ຜ່ານມາ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງການຕຳຫຼວດ ປກສ ແຂວງຜົ້ງສາລີ ໄດ້ນຳເອົາໄວລຸ້ນທີ່ສູບຢາສູບໄຟຟ້າມາສຶກສາອົບຮົມ, ເປັນກຽດເຂົ້າຮ່ວມຂອງຮ້ອຍໂທ ຄຳເຈັນ ຈັນທະວົງ ຮອງກອງໂຄສະນາສະກັດກັ້ນ ແລະ ຕ້ານຢາເສບຕິດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງການຕຳຫຼວດ ປກສ ແຂວງຜົ້ງສາລີ ໃຫ້ຮູ້ວ່າ ໃນວັນທີ 25 ມິຖຸນາ 2025 ທີ່ຜ່ານມາ, ເຈົ້າໜ້າທີ່ໄດ້ລົງເຄື່ອນໄຫວຕິດຕາມຢູ່ຮ້ານບັນເທີງເມືອງບຸນເໜືອ ແລ້ວໄດ້ພົບເຫັນໄວລຸ້ນຍິງຈຳນວນຫ້າຄົນພາກັນສູບຢາສູບໄຟຟ້າໃນຮ້ານບັນເທີງ, ຈຶ່ງໄດ້ປະສານສົມທົບກັບກອງພັນເຄື່ອນທີ່ເພື່ອກັກຕົວເປົ້າໝາຍ ພ້ອມຂອງກາງຢາສູບໄຟຟ້າຈຳນວນສາມອັນ ມາດຳເນີນສືບສວນສອບສວນຕາມກົດໝາຍ. ເຊິ່ງວ່າການສຶກສາອົບຮົມໃນຄັ້ງນີ້ແມ່ນໄດ້ມີການສູບຢາໄຟຟ້າ, ເຊິ່ງມັນເປັນສິ່ງທີ່ມີຜົນກະທົບຕໍ່ຮ່າງກາຍ ແລະ ຜິດລະບຽບຂອງກົດໝາຍບ້ານເມືອງ, ເຊິ່ງວ່າສ້າງຄວາມບໍ່ສະຫງົບຕໍ່ຄອບຄົວ ແລະ ສັງຄົມ. ສະນັ້ນຈຶ່ງຮຽກຮ້ອງໃຫ້ໄວລຸ້ນແຕ່ລະຄົນເນາະ ຈົ່ງກັບເນື້ອກັບໂຕ, ປ່ຽນແປງໂຕເອງ, ກັບມາເປັນລູກທີ່ດີຂອງພໍ່ແມ່ ແລະ ຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງໃຫ້ມີຄວາມເອົາໃຈໃສ່, ໃກ້ຊິດຕິດແທດ ແລະ ຕິດຕາມການເຄື່ອນໄຫວ, ພ້ອມທັງສຶກສາອົບຮົມລູກຫຼານຂອງຕົນໃຫ້ຫ່າງໄກຈາກສິ່ງເສບຕິດ ເພື່ອເຮັດໃຫ້ເຂົາເຈົ້າກາຍເປັນບຸກຄົນທີ່ດີຂອງຄອບຄົວ ແລະ ສັງຄົມ. ອັນນີ້ກໍຄືວ່າຈະເປັນເຫດການທີ່ມັນເກີດຂຶ້ນຢູ່ທີ່ແຂວງຜົ້ງສາລີເນາະ ທີ່ວ່າ ປກສ ແຂວງຜົ້ງສາລີ ໄດ້ນຳສາວລາວ, ໄວລຸ້ນສາວລາວທັງຫ້າຄົນນີ້ມາສຶກສາອົບຮົມໃນການສູບຢາສູບໄຟຟ້ານີ້ ຫຼືວ່າພອດນີ້ແຫຼະເນາະ ທີ່ວ່າຄົນລາວຮ້ອງນະ. ຢາສູບໄຟຟ້ານີ້ເຮົາກໍຕ້ອງຍອມຮັບເລີຍວ່າມັນມີຄວາມອັນຕະລາຍຕໍ່ຮ່າງກາຍ ເພາະວ່າຖ້າເຮົາສູບຫຼາຍໆນີ້ ມັນກໍອາດຈະມີຜົນກະທົບຕໍ່ຮ່າງກາຍໃນໄລຍະຍາວ. ແມ່ນຢູ່ວ່າການທີ່ເຮົາສູບຢາສູບໄຟຟ້າໃນທຸກມື້ນີ້ ມັນອາດຈະບໍ່ມີຜົນຫຍັງແມ່ນບໍ່? ແຕ່ມັນອາດຈະສົ່ງຜົນກະທົບໃນເວລາທີ່ເຮົາແກ່ເນາະ, ເວລາທີ່ເຮົາອາຍຸຫຼາຍນັ້ນ ມັນຈະສົ່ງຜົນຢ່າງຊັດເຈນເລີຍແມ່ນບໍ່? ຢ່າງທີ່ໄວລຸ້ນເນາະ, ອັນນີ້ຄືເຮົາເປີດຮ້ານແລ້ວມີລູກຄ້າມາໃຊ້ບໍລິການ ກໍຖາມເຂົາເຈົ້າວ່າເປັນຫຍັງເນາະ, ເພາະວ່າລາວວ່າພັກຜ່ອນໜ້ອຍ ບວກກັບສູບຢາສູບໄຟຟ້າ ເຮັດໃຫ້ເສັ້ນເລືອດໃນສະໝອງແຕກ ແລະ ໃນຕອນນີ້ກະກຳລັງພິການ, ກຳລັງຍ່າງ, ກຳລັງຮຽນຍ່າງຢູ່ທ່ານຜູ້ຊົມ. ອັນນີ້ຄືຜົນເສຍຂອງຢາສູບໄຟຟ້າທີ່ມີຕໍ່ຮ່າງກາຍ ແລະ ໃນເມື່ອຮູ້ທັງຮູ້ວ່າຢາສູບໄຟຟ້າມັນເປັນອັນຕະລາຍຕໍ່ສຸຂະພາບ ແລະ ເປັນສິ່ງທີ່ຜິດກົດໝາຍ, ແຕ່ວ່າໄວລຸ້ນຢູ່ໃນ ສປປ ລາວ ໃນປັດຈຸບັນກໍຖືວ່າກຳລັງໄດ້ຮັບຄວາມນິຍົມກັນຢ່າງແຜ່ຫຼາຍ. ບໍ່ວ່າຈະເປັນໄວລຸ້ນເດັກເລັກເດັກນ້ອຍອາຍຸ 12 13 ປີ ກະພາກັນສູບພອດ ສູບຢາສູບໄຟຟ້າເນາະ ຫຼືວ່າໃນປັດຈຸບັນນີ້ ກຸ່ມໄວລຸ້ນລາວເຮົານີ້ເຂົ້າຫາສານເສບຕິດໄດ້ງ່າຍ ເພາະວ່າມີການໂພສຂາຍຢ່າງເປີດແປນ ວ່າຈະໃນສະຖານທີ່ບັນເທີງຕ່າງໆ ກໍຖືວ່າມີເກືອບຄົບເລີຍ ພວກກ່ຽວກັບສານເສບຕິດແບບນີ້ ພວກຢາສູບໄຟຟ້າແນວນີ້ເນາະ. ນອກຈາກສະຖານທີ່ບັນເທີງແລ້ວ ມັນກໍຈະຍັງມີໃນຊ່ອງທາງອອນລາຍຕ່າງໆ ຖືວ່າມີການໂພສຂາຍກັນແບບເປີດແປນ ຜູ້ໃດຢາກໄດ້ກໍສັ່ງເອົາເນາະ. ເຊິ່ງວ່າໃນລ່າສຸດໃນຊ່ວງທີ່ຜ່ານມານັ້ນ ຢູ່ທີ່ແຂວງພາກໃຕ້ກໍໄດ້ມີການຈັບກຸ່ມຊັບພລາຍເອີລາຍໃຫຍ່ວ່າກໍແມ່ນເນາະ ທີ່ວ່ານຳເຂົ້າມາ ແລະ ສຸດທ້າຍກໍເຈົ້າໜ້າທີ່ກໍໄດ້ມີການຈັບກຸມເນາະ ແລ້ວກໍຍຶດໄປສອງສາມກະສອບຢູ່ທ່ານຜູ້ຊົມ. ແລະ ນີ້ກໍຖືວ່າເປັນເລື່ອງທີ່ດີ ແລະ ກໍຊົມເຊີຍເຈົ້າໜ້າທີ່ທີ່ວ່າມີການຈັບກຸມ ແລ້ວກໍມີການກ່າວເຕືອນໄວລຸ້ນໃຫ້ມີການກັບເນື້ອກັບໂຕ ກັບມາເປັນຄົນທີ່ດີຂອງສັງຄົມ ເປັນຄົນດີຂອງພໍ່ແມ່. ສິ່ງທີ່ມັນບໍ່ດີ ເຮົາກໍບໍ່ຄວນເຂົ້າໄປຫຍຸ້ງ ຢ່າງເຊັ່ນສານເສບຕິດພວກນີ້ເນາະ ເພາະວ່າມັນຈະສົ່ງຜົນກະທົບຕໍ່ຮ່າງກາຍຂອງເຮົາເອງ. ຜົນກະທົບທີ່ຈະໄດ້ຮັບກໍເປັນຂອງເຮົາເອງແມ່ນບໍ່? ອັນນີ້ທາງທີ່ດີເຮົາຄວນສຶກສາເອົາໄວ້. ແລະ ຖ້າເວົ້າເຖິງການປາບປາມຢາເສບຕິດ ຫຼືວ່າປາບປາມການສູບໄຟຟ້ານີ້ເນາະ ເວົ້າເລື່ອງຂອງຢາສູບໄຟຟ້ານີ້ ຄັນວ່າບໍ່ຈິງຈັງແທ້ໆເນາະ ມັນເປັນເລື່ອງທີ່ຍາກຢູ່ທີ່ຈະຄວບຄຸມໄດ້ ເພາະວ່າໃນປັດຈຸບັນນີ້ ມັນມີເກືອບທຸກທົ່ວມຸມຂອງປະເທດລາວກໍວ່າໄດ້. ໃນອີກເຫດການໜຶ່ງທີ່ມັນເກີດຂຶ້ນຢູ່ທີ່ໂຮງຮຽນຢູ່ໃນນະຄອນຫຼວງວຽງຈັນນີ້ແຫຼະ, ເດັກນ້ອຍເອົາຢາສູບໄຟຟ້າໄປສູບ, ສູບເກີນຂະໜາດເນາະ, ສູບຫຼາຍ ແລະ ເຮັດໃຫ້ເກີດຊັອກຈົນໄດ້ນຳໂຕສົ່ງໂຮງໝໍ. ທ່ານຜູ້ຊົມ. ອັນນີ້ກໍຖືວ່າປອດໄພໄປເນາະ ບໍ່ໄດ້ມີຄວາມເສຍຫາຍຫຍັງ ແຕ່ວ່າມັນກໍມີຄວາມສ່ຽງ ອາດຈະເຮັດໃຫ້ເສັ້ນເລືອດໃນສະໝອງແຕກຫຍັງຕ່າງໆນີ້ ມັນມີຄວາມສ່ຽງຢູ່ທ່ານຜູ້ຊົມ. ທາງທີ່ດີກໍຄືວ່າພໍ່ແມ່ຜູ້ປົກຄອງກໍພະຍາຍາມໃກ້ຊິດຕິດແທດ ແລະ ບອກສອນລູກ ແລ້ວກະສຳລັບຄົນທີ່ເປັນລູກເນາະ ຜູ້ທີ່ເປັນລູກກະພະຍາຍາມໄຕ່ຕອງເອົາ ເປັນຄົນທີ່ດີຂອງສັງຄົມ ເປັນຄົນທີ່ມີຄວາມຮູ້ ມີຄວາມສາມາດ ເປັນຄົນທີ່ເກັ່ງເນາະ ບໍ່ເຂົ້າໄປຫຍຸ້ງກັບພວກສານເສບຕິດນີ້ ເພາະວ່າການທີ່ເຂົ້າໄປຫຍຸ້ງກັບສານເສບຕິດນີ້ ມັນກໍຈະມີຜົນກະທົບຫຼາຍຢ່າງ ບໍ່ແມ່ນແຕ່ພອດເທົ່ານັ້ນເນາະ. ໃນປັດຈຸບັນນີ້ໄວລຸ້ນລາວເຂົ້າເຖິງ ວ່າຈະເປັນພວກຄໍລາເຈນ, ຢາສູບໄຟຟ້າ ຫຼືວ່າຢາບ້າຕ່າງໆເນາະ ຫຼືວ່າເປັນສິ່ງສານເສບຕິດຕ່າງໆ ຫຼືວ່າຢາໄອສ໌ຕ່າງໆ ຢູ່ໃນ ສປປ ລາວນີ້ຖືວ່າກຳລັງແຜ່ຫຼາຍ. ຢ່າງເຊັ່ນໄວລຸ້ນສາຍຕີ້ເນາະ ໄວລຸ້ນສາຍຕີ້ ບໍ່ວ່າຈະເປັນນ້ຳກະທ່ອມ, ຢາສູບໄຟຟ້າ, ຄໍລາເຈນ, ໄອສ໌ ຫຍັງຕ່າງໆເນາະ ທີ່ວ່າມີການຫຼິ້ນກັນແບບນີ້ນະ ອັນນີ້ນີ້ນະ ມັນຈະສົ່ງຜົນກະທົບກັບຮ່າງກາຍເຮົາໂດຍກົງເລີຍ ແລະ ມັນກໍເປັນສິ່ງທີ່ຜິດກົດໝາຍ ມັນມີຄວາມສ່ຽງອາດຈະຖືກຈັບ ຫຼືວ່າມີຄວາມສ່ຽງທີ່ອາດຈະເປັນໂລກໄພຫຍັງຕ່າງໆ ໃຫ້ແກ່ສຸຂະພາບຂອງເຮົາເອງ. ທາງທີ່ດີຫຼີກໜີອອກຈາກສິ່ງເຫຼົ່ານີ້ ມັນຈະເປັນການດີທີ່ສຸດ. ອັນນີ້ຝາກເຖິງຄວາມເປັນຫ່ວງເປັນໃຍຂອງທາງຊ່ອງເຮົາເອງເນາະ ເພາະວ່າແອດມິນກໍຍັງເປັນໄວລຸ້ນຢູ່ໃນປັດຈຸບັນ ແຕ່ວ່າບໍ່ເຄີຍເຂົ້າຫາສານເສບຕິດ ວ່າຈະເປັນຢາສູບໄຟຟ້າ ຫຼືວ່ານ້ຳກະທ່ອມຕ່າງໆເນາະ. ອັນນີ້ຄືຈະບໍ່ເຂົ້າໄປຫຍຸ້ງເລີຍ ຮູ້ຢູ່ແລ້ວວ່າມັນເປັນສິ່ງທີ່ບໍ່ດີ ແມ່ນບໍ່? ອັນນີ້ກໍພະຍາຍາມໄປຄິດເອົາເນາະ ຄືເວົ້າຫັ້ນແຫຼະ ຄວາມຄິດແຕ່ລະຄົນມັນບໍ່ຄືກັນ ແຕ່ສຳລັບຄົນໃດທີ່ຢາກປັບປຸງ ຢາກປັບປ່ຽນຕົວເອງ ກໍຄວນຄິດ ແລະ ໄປເລີ່ມຕົ້ນຊີວິດໃໝ່ດີກວ່າ ກັບເນື້ອກັບໂຕເນາະ ເປັນຄົນທີ່ດີເອົາ ເປັນຄົນທີ່ຫາເງິນເກັ່ງແບບນີ້ໜ້າຈະດີກວ່າທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວ ຮູ້ສຶກວ່າຊ່ອງຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດເນາະ ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບເນາະ ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.